ສະບາຍດີທຸກຄົນ, ພົບກັບອາລີຟາມໄກ່ຕໍ່ອີກເຊັ່ນເຄີຍເນາະ. ມື້ນີ້ອາລີມາໃສ່ກັບຕູນເດີທຸກຄົນ. ສະລະ ເອົາລະ. ໂອ້ ວ້າວ ໂອ້ ຢູ່ນີ້ ນີ້ ອາລີມາໃສ່ກັບຈັກຕູນເນາະ ຄືເກົ່າ. ເນື່ອງຈາກວ່າມີຫຼາຍຄົນຖາມວິທີໃສ່ ແລ້ວກະໃສ່ເດືອນໃດຖືກທີ່ສຸດເນາະ. ສຳລັບອາລີແລ້ວ ຈະເປັນເດືອນ 11 ທຸກຄົນ, ເດືອນ 11 ເດືອນ 12 ຫຼືວ່າເດືອນ 1 ເດືອນ 2 ເນາະ, ຍາມໜາວນີ້ຖືກດີສຸດ. ແຕ່ວ່າຍາມນີ້ອາລີກໍມາໃສ່ເນາະ, ຍາມນີ້ບໍ່ຄ່ອຍອອກ ເພາະວ່າເປັນຍາມຝົນທຸກຄົນ, ມັນໄປຮູເລາະເນາະ, ມັນບໍ່ໄດ້ຢູ່ຮູຕໍມຸ. ແຕ່ມື້ນີ້ອາລີກໍມາໃສ່ທັງໝົດ 16 ຫຼັງທຸກຄົນ, ມາລຸ້ນນຳກັນ ມາເບິ່ງນຳກັນວ່າຊິຖືກບໍ່, ຖືກໜ້ອຍຖືກຫຼາຍເນາະ. ອາລີຊິເລືອກໃສ່ບ່ອນທີ່ວ່າດີໆທຸກຄົນ, ເນື່ອງຈາກວ່າຍາມນີ້ຄ່ອນຂ້າງແບບວ່າບໍ່ຄ່ອຍຖືກເນາະ, ອາລີກໍເລີຍເລືອກບ່ອນດີໆກ່ອນ, ອາດຈະໃຊ້ເວລາດົນໜ້ອຍໜຶ່ງເນາະ. ແລ້ວກະເວລາຖ່າຍຄລິບເນາະ ຈະບໍ່ຊັດເຈນ ຈະບໍ່ແຈ້ງປານໃດ ເພາະວ່າອາລີມາຜູ້ດຽວທຸກຄົນ, ເນື່ອງຈາກປະທານໂບເພິ່ນໄປເຮັດວຽກຢູ່ເມືອງໄທແລ້ວເນາະ, ຢູ່ຈັງຫວັດຫຍັງວະ ປາຈີນ ປາຈີນນີ້ແຫຼະເນາະ. ມາເບິ່ງນຳກັນພີ່ນ້ອງ. ຕອນນີ້ອາລີກຳລັງຈະເລີ່ມຂຸດເລີຍເດີ ຕອນນີ້. ກ່ອນອື່ນເຮົາຕ້ອງຊອກຮູມັນກ່ອນເນາະ, ຊອກຮູມັນກ່ອນ. ມື້ນີ້ກະມາຜູ້ດຽວຄືວ່າລະ, ເອົາມີດຂຸດຊ້ຳພີ່ນ້ອງ, ເອົາມີດເຮັດອັນພໍເຮັດລາບເນາະ, ມາຂຸດດິນໃຫ້ລາວເສີຍ. ສຽມກໍມີ ແຕ່ບໍ່ເອົາມາ. ຊອກຂຸດຮູຕູນກໍຄ່ອນຂ້າງແບບວ່າຍາກໜ້ອຍໜຶ່ງຍາມນີ້ ຍາມຝົນນະ. ມັນບໍ່ຄືຍາມແລ້ງ. ເອົ້າ ບໍ່ຈວບຊ້ຳບ່ອນນີ້. ຮຽບຮ້ອຍ. ໂອ້ ປ້າ ທຸກຄົນ ສຸດຍອດຮູນີ້. ດຽວອາລີໃຫ້ເບິ່ງເດີ. ຫຼັງຈາກທີ່ເຈາະປະລໍໜຶ່ງທຸກຄົນ, ປ້າ ທາງໃນຄວາມກ້ຽງທຸກຄົນ. ໂຕນີ້ແບບວ່າທ່ຽວທຸກມື້ເລີຍ, ໝັ້ນໃຈສຸດໆໂຕນີ້ນະ. ວ້າວ ທຸກຄົນ ໂຕນີ້ ອາລີເຈາະບ່ອນນີ້ເນາະ, ເຈາະບ່ອນນີ້ບໍ່ເຈີ. ໜ້າຈະຮູຕໍມຸງມັນຢູ່ແຖວນີ້ເນາະ ເພາະວ່າມັນອັດເລິກເນາະ. ອັນນີ້ກໍແມ່ນຮອຍເຂົາເຈົ້າຂຸດ, ເຂົາເຈົ້າຂຸດແຕ່ວ່າບໍ່ໄດ້. ອາລີກໍເລີຍມາໃສ່ລັດໃສ່ນີ້. ຮັບເຫຍື່ອ ອາລີກໍຈະໃສ່ເປັນເຄືອຕົ້ນໝາກເດີທຸກຄົນ, ເຄືອຕົ້ນໝາກແບບນີ້ເນາະ. ອັນນີ້ຕັດສ່ຳໜຶ່ງຂໍ້ມືເນາະ ແລ້ວກໍມາສຽບໃສ່. ໂຕນີ້ອັນນ້ອຍ, ປົກກະຕິເອົາໃຫຍ່ສ່ຳນິ້ວກ້ອຍພີ້ກໍໄດ້ທຸກຄົນ, ໃຫຍ່ກວ່ານີ້ເນາະ ສ່ຳນິ້ວກ້ອຍນີ້. ນີ້ເດີພີ່ນ້ອງ, ຫຼັງຈາກທີ່ເຮົາໃສ່ເນາະ ເຮົາກໍຈະຖົມໃຫ້ມັນເຫຼືອແຕ່ອັນເຫຍື່ອໜ້ອຍດຽວເນາະ. ອັນນີ້ຈະເປັນຮູໄປພຸ້ນ, ອັນນີ້ຈະເປັນຮູມາພີ້ເນາະ, ແລ້ວກໍໃສ່ລັດແບບນີ້. ຫຼາຍຄົນມັກຖາມວ່າໃສ່ແນວໃດເນາະ, ໃສ່ຄືວ່າບໍ່ຖືກຫັ້ນນະ. ອາລີກໍມາໃສ່ໃຫ້ເບິ່ງແລ້ວນີ້ນະ, ແບບນີ້ເລີຍທຸກຄົນ. ນີ້ນະ ແບບນີ້. ຫຼັງຈາກທີ່ມັນຢູ່ທາງນັ້ນກໍໄດ້, ມາທາງນີ້ກໍໄດ້ເນາະ, ມາເຫັນຢູ່ນີ້ກະດຶງຢູ່ນີ້ກະງັບເລີຍເນາະ, ປະມານນີ້ເດີ. ຫຼັງຈາກທີ່ເຮົາໃສ່ກັບລຽບຮ້ອຍ, ເຮົາກໍເອົາໄມ້ມາກ່າຍແບບນີ້ ເພື່ອວ່າເອົາໃບຕອງເນາະ, ບໍ່ແມ່ນເອົາໃບຕອງມາຮອງນ້ຳຕາເດ້ທຸກຄົນ, ເອົາໃບຕອງມາປິດໂຕນີ້ນີ້ນະ, ມາປິດຮູໂຕນີ້ນີ້ນະເນາະ, ແລ້ວກໍເອົາດິນໂຕນີ້. ຂັ້ນຕອນສຸດທ້າຍເອົາດິນຖົມເນາະ, ດຽວອາລີຖົມແລ້ວປຶບ ອາລີຈະຖ່າຍໃຫ້ເບິ່ງເລີຍເດີ. ໃສ່ກັບຕູນຍາມນີ້ລຳບາກຫຼາຍພີ່ນ້ອງ, ຝົນຕົກຕະຫຼອດເວລາເລີຍ. ຕອນນີ້ກໍເກືອບ 4 ໂມງແລ້ວເນາະ, 4 ໂມງແລ້ວ ແຕ່ຝົນຍັງຕົກຢູ່ເນາະ. ອາລີຈະໃສ່ ອັນນີ້ໜ້າຈະເປັນ ຫຼັງສຸດທ້າຍແລ້ວເນາະ ປິດໂຕນີ້ແລ້ວກະກັບໄປບ້ານເລີຍພີ່ນ້ອງ. ບາງເທື່ອກະອາດຈະໄປນັ່ງກົກໝາກມ່ວງຫັ້ນຕື່ມໜ້ອຍໜຶ່ງ ກະເບິ່ງຕົວຈິງເນາະ. ຖ້າອາລີລົງໄປປະມານ 4 ໂມງເຄິ່ງ ຖ້າມັນຢຸດ ອາລີກະຈະນັ່ງຕໍ່ ຖ້າມັນບໍ່ຢຸດ ອາລີກະຈະກັບບ້ານເລີຍເນາະ. ນີ້ ກັບຕູນອາລີໃສ່ບ່ອນນີ້.